ຂຶ້ນວິວທິວທັດທຳມະຊາດຢູ່ເທິງພູເນາະ. ລະດູການໜໍ່ໄມ້ ທາງທີມງານກະໄດ້ໄປເຮັດວຽກຊຸມຊົນເນາະ ຂຶ້ນສຳຜັດອາກາດເຢັນ ເປັນລະດູການເພາະປູກເນາະ ຂອງຊຸມຊົນຢູ່ເຂດເມືອງຮຸນ ກະກຳລັງປູກສາລີເນາະ ໃນຊ່ວງນີ້ ແລ້ວກະກຳລັງສັກໄຮ່ແດ່ ລະດູໜໍ່ໄມ້ເນາະ ທັງໜໍ່ລັນ ໜໍ່ຂົມ ແລ້ວກະໜໍ່ໄລ່ ອີ່ຫຍັງຕ່າງໆເນາະ ນານາໜໍ່ກະໄດ້ກິນຢູ່ໃນຊ່ວງນີ້ແຫຼະ. ວິວທິວທັດທຳມະຊາດງາມ ຂຶ້ນສຳຜັດອາກາດເຢັນເທິງພູ ຕາມລະດູການເນາະ ຂອງຊຸມຊົນທີ່ຢູ່ໃນເຂດນີ້ ຍັງມີປ່າໄມ້ໃຫ້ຮົ່ມເຢັນຢູ່ເນາະ ແລ້ວກະຍັງມີສັດສາວາສິ່ງທີ່ລ້ຽງດູປະຊາຊົນເຂດນີ້ຕະຫຼອດມາເນາະ. ວິວທິວທັດທຳມະຊາດງາມ. ເຮໂລ ເຮໂລ ສະບາຍດີ. ທາງທີມງານກຳລັງຈະລົງໄປວຽກຢູ່ບ້ານຕາດຕະແລເນາະ ວຽກ CLTS Plus ກັບ SBCC ຕິດຕາມ. ນອກຈາກນັ້ນແລ້ວ ເຮົາຍັງຊິໄປເບິ່ງການຕໍ່ເຕີມລະບົບນ້ຳເນາະ ຢູ່ໂຮງໝໍນ້ອຍພູແຊ. ກຳລັງເດີນທາງເດີ ກຳລັງເດີນທາງກຽມພ້ອມ.